ມື້ນີ້ໄດ້ມີໂອກາດມາຫຼິ້ນນຳຫຼານ ເພິ່ນກໍຈັດສົ້ມຕຳແຊບໆສູ່ກິນ. ເບິ່ງຈາກໃນຄລິບກໍບໍ່ຮູ້ວ່າຊິເອີ້ນຕຳອີ່ຫຍັງດີທຸກຄົນ ຕຳມົ້ວ ຕຳຊົ່ວ ຫຼືຕຳທະເລ. ເບິ່ງຈາກຂ້ອຍຖ່າຍຄລິບ ທຸກຄົນກໍຄືຊິບໍ່ຄຸ້ນປານໃດເນາະ ເພາະວ່າຂ້ອຍກໍບໍ່ຄ່ອຍໄດ້ເຂົ້າມາປານໃດທຸກຄົນ ໜ້າຈະເດືອນລະເທື່ອນີ້ແຫຼະ ຂ້ອຍເຂົ້າມາຫຼິ້ນ. ກ່ອນຊິເຂົ້າມາກໍນັດກັນວ່າຊິກິນຕຳຫຍັງດີເນາະ ຂ້ອຍກໍຄິດບໍ່ອອກວ່າຊິກິນຕຳອີ່ຫຍັງ ມີແຕ່ວ່າມັກກິນຕຳຕີນໄກ່ນີ້ລະ ເພິ່ນກໍເລີຍຈັດໃຫ້ເລີຍຈ້າ. ແຕ່ພິເສດກໍຄືມີຫອຍແຄງນຳ ແລ້ວຄົນທີ່ໂຊຝີມືຕຳມື້ນີ້ກໍຄືສາວຈຳປາສັກເດີຈ້າທຸກຄົນ. ມື້ນີ້ເຮົາກໍຊິກິນກັນຢູ່ຫ້າຄົນເນາະ. ສົ້ມຕຳເຮົາມື້ນີ້ກໍມີຕີນໄກ່ ມີຫອຍແຄງ ມີເຂົ້າປຸ້ນ ມີໝາກຫຸ່ງທຸກຄົນ. ຄົນທີ່ຕຳກໍຄືສາວຈຳປາສັກເນາະ ສ່ວນຂ້ອຍເຮັດຫຍັງວ່າຕິ? ຂ້ອຍກໍຄືຮັບເປັນລູກມືເນາະ ກໍຄືຄົນແກະຫອຍນັ້ນເອງທຸກຄົນ. ຄລິບນີ້ກໍຊິຍາວແດ່ເດີທຸກຄົນ. ເບິ່ງຫອຍກໍໜ່ວຍໃຫຍ່ໆ ແບບວ່າກິນເຕັມປາກເຕັມຄຳເລີຍ. ມື້ນີ້ກໍຄືຂ້ອຍບໍ່ໄດ້ມີຂາຕັ້ງກ້ອງເນາະທຸກຄົນ ກໍຄືຕັ້ງຕາມມີຕາມເກີດ ດີແຕ່ວ່າຖືໄມມານຳເນາະ. ບັນຍາກາດມື້ນີ້ກໍອົບອ້າວຢູ່ເນາະທຸກຄົນ ແຕ່ວ່າຫ້ອງເພິ່ນບໍ່ຄືຫ້ອງຂ້ອຍ. ຖ້າເປັນຫ້ອງຂ້ອຍນີ້ບໍ່ຢາກບັນລະຍາຍເລີຍຄວາມຮ້ອນ ແຕ່ວ່າຢູ່ຫ້ອງເພິ່ນກໍບໍ່ຄ່ອຍຮ້ອນປານໃດເນາະທຸກຄົນ ແທບຊິບໍ່ໄດ້ຮ້ອນເລີຍແຫຼະ. ແກະໄປນຳກະແຍງຫອຍໄປນຳ ເພາະວ່າມີແຕ່ໜ່ວຍໃຫຍ່ໆ ໜ່ວຍງາມໆ ທຸກຄົນເອີຍ ບໍ່ມີໜ່ວຍເນົ່າຈັກໜ່ວຍເລີຍ. ຄັນບໍ່ໄດ້ເຂົ້າມາຫາເພິ່ນນີ້ກໍຄືຊິບໍ່ໄດ້ກິນດອກ. ບ່ອນຂ້ອຍຢູ່ກັບບ່ອນເພິ່ນຢູ່ກໍບໍ່ໄດ້ໄກກັນປານໃດເນາະທຸກຄົນ ຄ່າລົດບໍ່ຮອດ 100 ແຕ່ວ່າຖ້າເຮົາມາດຸໆ ເຮົາກໍຊິບໍ່ມີເງິນເນາະ ກໍເລີຍດົນໆມາເທື່ອໜຶ່ງ. ຕອນຂ້ອຍຖ່າຍຄລິບ ຂ້ອຍກໍບອກວ່າ ເວົ້ານະແມ່ ເວົ້ານຳກ້ອງນະ ເອີ້ນເພິ່ນວ່າກິນສົ້ມຕຳນຳແດ່. ເພິ່ນກໍບອກວ່າເພິ່ນບໍ່ເຄີຍຖ່າຍຄລິບແບບນີ້ ເພິ່ນເຂີນ ເພິ່ນອາຍ ບໍ່ກ້າເວົ້າເນາະທຸກຄົນ. ແຕ່ກໍດີທີ່ເພິ່ນຍັງເຂົ້າກ້ອງນຳ. ສ່ວນຂ້ອຍຮັບພະແນກແກະຫອຍນີ້ກໍຍັງບໍ່ທັນແລ້ວໄດ໋ທຸກຄົນເອີຍ. ເພິ່ນກໍເລີຍວ່າເອົາມາຄົກຊິຕຳເຄື່ອງຖ້າ. ບ່ອນທີ່ຂ້ອຍມາຫຼິ້ນນຳມື້ນີ້ກໍຄືບໍ່ມີຄົນບ້ານຂ້ອຍຈັກຄົນເລີຍເດີທຸກຄົນ ມີແຕ່ຄົນເມືອງອື່ນທັງນັ້ນເລີຍ. ແຕ່ຂ້ອຍກໍມາຫຼິ້ນນຳຫຼານເນາະ. ເດືອນທີ່ແລ້ວຂ້ອຍກໍມາຄືກັນ ແຕ່ວ່າເພິ່ນຍັງບໍ່ທັນມາແຕ່ບ້ານ ກໍເລີຍບໍ່ໄດ້ເຫັນກັນ ບໍ່ໄດ້ຖ່າຍຄລິບແບບນີ້. ມື້ທີ່ຂ້ອຍມານີ້ເພິ່ນກໍຫາກໍເລີກງານໄດ໋ທຸກຄົນ. ເພິ່ນເລີກງານແລ້ວເພິ່ນກໍລໍຂ້ອຍຢູ່ຕະຫຼາດເນາະ ຂ້ອຍກໍມາສູ່ເພິ່ນໄປເລາະຕະຫຼາດຊື້ແນວມາເຮັດກິນ. ເບິ່ງແມ່ທຸກຄົນ ຂ້ອຍແກະຫອຍແຕ່ດົນໆແລ້ວໄດ້ໜ້ອຍດຽວເນາະ. ຕອນທີ່ຊຸມຂ້ອຍເຮັດກິນນີ້ກໍເປັນອາຫານເຊົ້າເດີທຸກຄົນ ແຕ່ວ່າຊິທ່ຽງແລ້ວຍັງບໍ່ໄດ້ພາກັນກິນເຂົ້າເລີຍ. ດົນໆຂ້ອຍຊິມີຄລິບແບບນີ້ເນາະທຸກຄົນ ສ່ວນຫຼາຍກໍມີຄລິບເລີກງານແລ້ວກໍກິນເຂົ້າຄົນດຽວ ແຕ່ວ່າມື້ນີ້ບໍ່ໄດ້ກິນເຂົ້າຄົນດຽວແລ້ວເດີຈ້າ. ນີ້ລະເນາະ ຊີວິດຄົນໄກບ້ານ ຊີວິດຂອງຊາວລາວທີ່ມາສູ້ງານ ຍາມໄດ້ຢູ່ນຳກັນແລ້ວກໍຊຸມແຊວພາກັນເຮັດຢູ່ເຮັດກິນແບບອາຫານບ້ານເຮົາ. ເສຍດາຍແຕ່ວ່າຂ້ອຍກັບເພິ່ນເຮັດງານຄົນລະທີ່ກັນເນາະທຸກຄົນ. ຖ້າເຮັດງານຢູ່ບ່ອນດຽວກັນ ພັກຢູ່ຫ້ອງດຽວກັນ ກໍຄືຊິຊຸມແຊວກັນແບບນີ້ທຸກມື້. ແຕ່ວ່າອັນນີ້ກໍຄືຢູ່ຄົນລະບ່ອນເນາະ ໄປມາຫາກັນແຕ່ລະເທື່ອກໍເສຍຄ່າລົດເນາະທຸກຄົນ ໄປກັບກໍ 100 ກວ່າບາດແລ້ວເດີ. ແລ້ວຂ້ອຍມາໃນມື້ນີ້ກໍບໍ່ໄດ້ເສຍຖ້ຽວເດີທຸກຄົນ. ຕອນຂ້ອຍກັບອອກເມືອ ຂ້ອຍກໍຊິແວ່ຕະຫຼາດ ຂ້ອຍຊິແວ່ຊື້ກັບເຂົ້າເມືອໄວ້ເຮັດກິນມື້ຂ້ອຍທຳງານຫັ້ນນະທຸກຄົນ. ພາກຄລິບມາກະດົນແລ້ວ ຍັງບໍ່ທັນໄດ້ພາກັນກິນຈັກເທື່ອເດີທຸກຄົນ. ຍັງແກະຫອຍບໍ່ແລ້ວເນາະ. ຫອຍທີ່ເພິ່ນຊື້ກະໂລໜຶ່ງພຸ້ນໃດ໋ທຸກຄົນ ແຕ່ວ່າມີແຕ່ໜ່ວຍງາມໆ ໜ່ວຍໃຫຍ່ໆ. ຕອນທຳອິດ